ອັນນີ້ປາທອດກະທຽມ ເປັນປາສາມສາຍພັນທີ່ນຳເຂົ້າຈາກລາສເວກັສເນາະ ສົ່ງຕົງ ກະບໍ່ຊື້ ບ້າ ບໍ່ຫຼຸດບາດຕິ ເອົາຂອງມາໂຊໜ້າຮ້ານ ຈະແມ່ນລາວບໍ່ອາຍ. ສະບາຍດີທ່ານຜູ້ຊົມ ກະເທີຍເຖົ້າມາແລ້ວຈ້າ ຕອນນີ້ຊິມາກິນເຂົ້າຢູ່ທີ່ເຮືອແພທ່າງ່ອນ ບໍ່ຕ້ອງບອກວ່າຮ້ານໃດ ມາ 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 ບັນຍາກາດຕອນນີ້ລາວໆຢູ່ 30 ອົງສາ ຫຼື 35 ໄດ້ ຄັນບໍ່ກັ້ນກັນຫົ່ມໜ້າແລ່ໜ້າແຮງແລ່ຕື່ມເນາະ ແຮງຊິໂບມາຢູ່ມາລິຕ້າ ບັນຍາກາດໃນຕອນນີ້ ແຕ່ວ່າໂອເຄຢູ່ ໄດ້ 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 ບໍ່ຮ້ອນຫຼາຍ ມັນຊິມາຈັບແຂກໄທຈີນ ນີ້ຮາວ ນີ້ຮາວມາ. ມາ ມາ ມານຳກັນເລີຍ ມານຳກັນເລີຍ ຕອນນີ້ນຳມາເລີຍເນາະ ນຳມາຕິກໆເລີຍ ເຫັນບໍ່ ເພິ່ນຍ້ອງວ່າຜູ້ງາມ ຂອບໃຈເດີ ຕອນນີ້ຫຼາຍໆຄົນທີ່ຖາມວ່າມາຮອດປຶບ ຄຸນຊິຖ່າຍຮູບບໍ່ ຕອນນີ້ຂໍບອກຄຳດຽວເລີຍວ່າ ບໍ່ມີຄວາມຄິດນັ້ນເລີຍ ອາກາດ ໂອ້ ຮ້ອນ ຮ້ອນອີ່ຫຼີ ຮ້ອນແຮງ. ເອົາເປັນວ່າເຂົ້າໄປຮັບປະທານອາຫານດ້ານໃນກັນກ່ອນ ມື້ນີ້ຈະມາກິນກຸ້ງເຕັ້ນ ແຕ່ງໂຕແບບໃຫ້ມີສິດເດີ ມາແລ້ວ ເພາະວ່າອາກາດມັນຮ້ອນແຮງ ດຽວຊິດຳໄດ້. ຕອນນີ້ພວກເຮົາກໍໄດ້ມານັ່ງທີ່ເຮືອແພກັນແລ້ວ ມື້ນີ້ພວກເຮົາຈະບໍ່ລ່ອງເຮືອເນາະ ເນື່ອງຈາກວ່າຫຍັງ ເພາະອາກາດມັນແຮງ ນ້ຳມັນແຮງ ແລ້ວກໍເລີຍບໍ່ຢາກລ່ອງເຮືອ ເອົາຄວາມຈິງບໍ່ ບໍ່ມີເງິນລ່ອງ ກໍເລີຍວ່າມັນດູດີ ອາກາດມັນແຮງ ນ້ຳມັນແຮງ ເປັນຕາຢ້ານ ແລ້ວກໍບໍ່ຢາກລ່ອງ. ມື້ນີ້ພວກເຮົາຈະມາຊິມກຸ້ງເຕັ້ນ ທີ່ໄດ້ຂ່າວວ່າກຸ້ງເຕັ້ນຢູ່ເຮືອແພທ່າງ່ອນນີ້ແຊບກັນອີ່ຫຼີ ເຕັ້ນເປັນໂຕເປັນໂຕເລີຍ ບາງເທື່ອນະ ບີບບັກນາວໃສ່ເຕັ້ນເຂົ້າປາກເລີຍກໍມີ. ວ້າຍ ງານນີ້ຕ້ອງໄດ້ມາຊິມດ້ວຍຕົວເອງ ຖ້າບໍ່ແຊບບໍ່ເອົາເງິນ ເພິ່ນວ່າແມ່ນບໍ່? ຖ້າບໍ່ແຊບບໍ່ເອົາເງິນແມ່ນບໍ່? ເພິ່ນບໍ່ບອກ ເພິ່ນບໍ່ບອກ ບໍ່ຮູ້ເນາະ. ຈັ່ງໃດກໍຕ້ອງຕິດຕາມວ່າມັນຈະເຕັ້ນຂະໜາດໃດ. ຕອນນີ້ບັນຍາກາດດີໄດ໋ ອາກາດກໍຄືບໍ່ແດດຫຼາຍ ແລ້ວກໍບໍ່ຮ້ອນຫຼາຍ ພໍດີຢູ່ອະ ມາກັບແຟນກອດກັນໄດ້ເລີຍ ຄວາມແບບໂຣແມນຕິກ. ບັນຍາກາດກັບອາກາດບໍລິສຸດ ບໍລິສຸດ ມີກິ່ນນ້ຳຫອຍໆ ມາໃຫ້ເຮົາໄດ້ກິນເນາະ. ຈັ່ງໃດກໍມາກັນໄດ້ ອອກຈາກນະຄອນຫຼວງມານີ້ບໍ່ໄກເລີຍ ປະມານຂີ່ລົດ 30 ນາທີກໍຮອດແລ້ວ ເປັນທີ່ຮອດ. ມື້ນີ້ຈະມີເມນູຫຍັງຕ້ອງຕິດຕາມກັນເດີ ກັບລາຍການກະເທີຍເຖົ້າພາສວບ. ອະລັງບໍ່ວະ? ເຮົາກໍໄດ້ແລ້ວສຳລັບເມນູອາຫານມື້ນີ້ ຕ້ອງຂໍອະໄພຫຼາຍໆ ບໍ່ຊິໄດ້ກິນກຸ້ງເຕັ້ນ ເພາະວ່າພວກເຮົາມາກະເກືອບບ່າຍ 2 ແລ້ວ ກຸ້ງເບິດຊັ້ນແຫຼະ. ໂອ້ ຕາຍຫ່າ ວ່າແຊບ ເຂົາເຈົ້າໄປຊື້ຢູ່ຫັ້ນລະສົ່ງມາພີ້ ເຂົາເຈົ້າກໍບໍ່ມາໃຫ້ເນາະ ກໍເລີຍໄດ້ມາຊິມໄຂ່ມົດແທນ. ໄຂ່ມົດນີ້ເປັນໄຂ່ມົດອອສກາ ວ້າວ ເນີ້ຍ ໄຂ່ມົດອອສກາ ເອົາມາແຕ່ນິວຢອກຈ້າ ເພາະວ່າເປັນໄຂ່ມົດທີ່ເອີ້ນໄດ້ວ່າປະສົມປະສານກັບໄຂ່ມົດນອກເນາະ ໄຂ່ມົດລາວ ສົ້ມລາວກັບໄຂ່ມົດນອກປະສົມກັນ ເລີຍອອກເປັນໄຂ່ມົດອອສກາ ວ້າວ ມັນຈະເກຣດພຣີມຽມເລີຍ ຈະລອງຊິມໃຫ້ເບິ່ງ. ກໍທຳມະດາ ກໍທຳມະດາ. ອັນນີ້ແມ່ນຍຳສະຫຼັດລາວ ຂໍຊິມກ່ອນເດີ. ອັນນີ້ແມ່ນໝາກເລັ່ນເນາະ ໝາກເລັ່ນບ້ານເຮົາແຫຼະ. ອຸ້ຍ ໝາກເລັ່ນນະ ສົ້ມ ໝາກເລັ່ນກະສົ້ມເດ້ເນາະ. ອັນ ດຽວໆ ຂໍຊິມຜັກກ່ອນນະ. ແຊບຢູ່ ແຊບ ແຊບຢູ່ ເປັນສະຫຼັດລາວ. ອັນນີ້ແມ່ນປາ ປາຫຍັງ? ປາທອດ ຊື່ປາອີ່ຫຍັງ? ອັນນີ້ປາທອດກະທຽມ ເປັນປາສາມສາຍພັນທີ່ນຳເຂົ້າຈາກລາສເວກັສເນາະ ສົ່ງຕົງຈາກສະຫະລັດອາເມລິກາ ຈານໜຶ່ງ 50,000 ກີບ ມາຕະຫຼາດເວກັສນະຈ້າ. ຫອມ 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 ປາທອດກະທຽມ ແຕ່ບໍ່ໃສ່ກະຫຼີ່ນະຈ້າ ກະຫຼີ່ເປັນແລ້ວ. ຍຳ ຍັງມີອາຫານອີກຫຼາກຫຼາຍຢ່າງ. ມື້ນີ້ຕ້ອງຂໍອະໄພສຳລັບລູກຄ້າຫຼາຍໆ ທີ່ກຳລັງມາຊົມຢູ່ໃນຕອນນີ້ ເພາະວ່າກຸ້ງເຮົາເບິດເນາະ, ກຸ້ງເຕັ້ນເຮົາເບິດ ຍັງແຕ່ກຸ້ງເປັນໆ ເອົາໄວ້ ກຸ້ງເຕັ້ນເບິດ ໂຕນ້ອຍເບິດ ຍັງແຕ່ໂຕໃຫຍ່ເນາະ, ໂຕທີ່ແບບວ່າເປັນກຸ້ງມັງກອນເລີຍເຕັ້ນບໍ່ໄດ້. ຕອນນີ້ກຳລັງກິນເຂົ້າອີ່ມໆ ກິນເຂົ້າອີ່ມແລ້ວກໍມາຊື້ເຂົ້າຫຼາມ. ມີຄວາຍໂຕໜຶ່ງມາຢາກເຂົ້າຫຼາມ ກໍເລີຍພາມັນມາຊື້ ບໍ່ເຄີຍຢູ່ເຄີຍກິນ. ອັນນີ້ເປັນບ້ານເຂົ້າຫຼາມ ໝູ່ບ້ານແຫ່ງນີ້ໄດ້ຂາຍເຂົ້າຫຼາມມາກວ່າ 1000 ກວ່າປີແລ້ວ ຕັ້ງແຕ່ເອີ້ນໄດ້ວ່າປູ່ຍ່າຕາຍາຍເລີຍ. ເຂົ້າຫຼາມບ້ານນີ້ແຊບ ເພາະວ່າເຮັດມາຈາກໃຈ ມັນຈະແຊບເນາະ. ຕອນນີ້ພວກເຮົາກຳລັງຊອກຫາບ້ານເຂົ້າຫຼາມມັນຢູ່ ຄິດເອງບໍ່? ມາເບິ່ງກັນວ່າບ້ານເຂົ້າຫຼາມຢູ່ບ້ານນີ້ ເອີ ນັ້ນແຫຼະ ໂອ້ຍ ນີ້ເລີ່ມແລ້ວ ເລີ່ມແລ້ວ ມີແລ້ວ ເລີ່ມມີແລ້ວ. ດຽວຈະລອງຕໍ່ເຂົ້າຫຼາມເນາະ ກາຍໂຮງງານໂຄກໄປໜ້ອຍໜຶ່ງ. ປ້າ ກາຍໂຮງງານໂຄກ ມັນໂຕຢູ່ໃດ? ດຽວກໍຊິຮອດແລ້ວ. ຕອນນີ້ເຮົານະ ເຮົາຕ້ອງມາລຸ້ນແລ້ວວ່າ ເຂົ້າຫຼາມບ້ານນີ້ຈະແຊບບໍ່ ແລະ ຈະຖືກບໍ່? ເພາະວ່າໄດ້ຂ່າວມາວ່າເຂົ້າຫຼາມບ້ານນີ້ 1000 ກວ່າປີ ຂາຍໃນລາຄາ 1000 ກີບ ສຳລັບໜຶ່ງບັ້ງ ບັ້ງນ້ອຍເນາະ ເທົ່າໂປ້ມືເນາະ ເທົ່າໂປ້ມື. ເອີ ອີກສາມບັ້ງກໍຍັງ 20,000. ສາມບັ້ງ 20,000 ໂອ້ໂຫ. ເພາະວ່າຈະມີເຂົ້າຫຼາມ ເຂົ້າຫຼາມອີ່ຫຍັງແດ່? ເຂົ້າຫຼາມມັນເຜົາມີບໍ່? ເຂົ້າຫຼາມເຜືອກ ເຂົ້າກ່ຳ. ສະບາຍດີ ຊື້ໝາກບົວ ຊື້ໝາກບົວ ມັດເທົ່າໃດ? ແພງແທ້ 15 ກັບ 20 ເປັນຈັ່ງໃດ 15? ຂໍເບິ່ງແດ່ 15 ກັບ 20 ເປັນຈັ່ງໃດ? 15 ອັນ 15 ກໍບໍ່ໄດ້ ເປັນຫຍັງຄື 20? ບົວໃໝ່ ອັນນີ້ບົວຫວານ. ອຸ້ຍ ກໍ 15 ກໍໄດ້ນັ້ນແຫຼະ 15 ກໍໄດ້ນັ້ນແຫຼະເນາະ. ບໍ່ໄດ້ ອ່ະ ດຽວເລາະກັນເດີຊັ້ນເດີ ໄປເລາະກ່ອນ. ກໍບໍ່ຊື້ ບ້າ ບໍ່ລົດບ້າຕິ ບົວບ້ານນີ້ກໍແພງມາກ. ອຸ້ຍ ບົວກໍບໍ່ໄດ້ປູກ ບັກບົວ ເຂົາຂາຍບັກອັນໃດ ແລ້ວບໍ່ແມ່ນບັກບົວທຳມະຊາດໄດ໋ ບັກບົວເຂົາລ້ຽງ. ເອີ ເອົາ ເຂົາເຈົ້າເກືອຄືພຳນີ້ບໍ່? ບັກບົວເຂົາປູກເອົາ ບັກບົວປູກເອົາເນາະ. ເມື່ອກີ້ນີ້ບໍ່ຊື້ແລ້ວ ບໍ່ຫຼຸດໃຫ້ ບັດນີ້ຕໍ່ 5,000 ກໍບໍ່ຫຼຸດ. ລາຄາເທົ່າກັນເບິດນີ້. ອີເມຍເຂົ້າຫຼາມ ບໍ່ແມ່ນ ບໍ່ແມ່ນ ຍ່າງໄປອີກ ໄປອີກ. ຕອນນີ້ກຳລັງລຸ້ນຢູ່ວ່າຊິໄປຊື້ບັກບົວຫຼືເຂົ້າຫຼາມ. ບໍ່ຟ້າວຊື້ບັກບົວ ຖ້າບໍ່ໄດ້ມັດ 5,000 ບໍ່ກິນແນ່ນອນ. ເພາະວ່າຢູ່ປ້ຳສະຕາອອຍບ້ານເຮົາຫັ້ນເດ ມັດໜຶ່ງ 5,000 ບົວນະ ຫວານແທ້ຫວານວ່າ ຫວານ. ມາ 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 ຕອນນີ້ເຮົາກຳລັງຊິລົງມາຊື້ບັກບົວ ມັນຕ້ອງເປັນແບບ Amazing ໃຫຍ່ເລີຍ. ສະບາຍດີ ລາວເປີດເພງ. ອຸ້ຍ ຮ້ອນແດດມື ຮ້ອນແດດ ແຕ່ຮ້ອນອີ່ຫຼີ ຮ້ອນອີ່ຫຼີ ເຜົາໄຟ. ອັນນີ້ບໍ່ໄດ້ຫວາ ຫຼຸດໃຫ້ແດ່ ແຊບບັກຫຼາ ເຂົ້າຫຼາມບ້ານນີ້ແຊບ ຮ້ານນີ້ແຊບ ເຄີຍມາກິນແລ້ວ ຫຼຸດໃຫ້ແດ່ເນາະ. ອັນນີ້ແມ່ນເຂົ້າຫຼາມ ເພາະວ່າໂຕນີ້ເປັນບ້ານເຂົ້າຫຼາມ ທີ່ເອີ້ນໄດ້ວ່າຂາຍເຂົ້າຫຼາມດີອັນດັບໜຶ່ງເລີຍໃນປະເທດລາວ. ຜູ້ໃດກໍມາແວ່ ຄັນບໍ່ແວ່ແມ່ນບໍ່ຮອດບ້ານເຂົ້າຫຼາມ. ບໍ່ຂາຍອີ່ຫຍັງ ບໍ່ຊື້ອີ່ຫຍັງດອກ ເຕັ້ນ. ກໍຄືເຂົ້າຫຼາມບ້ານອື່ນເລີຍແຊບ ທຳມາແຊບເດີຊິຕີ ແຊບ ແຊບເດີ ແຊບເດີ ກໍທຳມາແຊບເດີຊິຕີເດ້. ເຂົ້າຫຼາມບ້ານນີ້ສາມບັ້ງ 25,000 ມື້ນີ້ລາວໃຈດີ ລາວຊິຫຼຸດໃຫ້ສາມບັ້ງ 20,000 ລະເວົ້ານະ ຫຼຸດໄດ້ບໍ່? ມື້ນີ້ລາວໃຈດີ ລາວຊິຫຼຸດໃຫ້ສາມບັ້ງ 20,000 ລະເວົ້ານະ ສາມບັ້ງ 20,000 ແຊບ ຊິມມາແລ້ວ ເພາະວ່າຈະໄດ້ເຫັນລົດຊາດຂອງຄວາມມັນ ເພາະວ່າເຂົ້າຫຼາມບ້ານນີ້ມັນຈະມີຄວາມມັນແຊບ ກິນແລ້ວຖືກໃຈ ຕ້ອງມາຊື້ເດີ. ຮ້ານທີ່ເທົ່າໃດກໍ ຮ້ານຂ້າງຮ້ານໂຄກ ຂ້າງເຄື່ອງດື່ມຍີ່ຫໍ້ໜຶ່ງ ບໍ່ເວົ້າຊື່ ຂ້າງຍີ່ຫໍ້ໜຶ່ງ ບໍ່ເວົ້າຊື່. ຕອນນີ້ກຳລັງເອີ້ນລູກຄ້າໃຫ້ລາວ ບໍ່ມີໃຜມາເລີຍ ບໍ່ມີຜູ້ໃດມາເລີຍ ຕາຍແລ້ວ. ບັກບົວຮ້ານນີ້ເອີ້ນວ່າຕານ້ອຍທີ່ສຸດໃນໂລກເລີຍ. ບັກບົວຮ້ານເຂົາຕາຫວານ ຕານ້ອຍອະ ມັນກິນໄດ້ແລ້ວບໍ່ລະ? ເບິ່ງ ມາເບິ່ງອີ່ຫຼີແມ່ ຄວາມຕານ້ອຍ ຄັນວ່າປາກເປັນ ໃນກໍບໍ່ມີ ໃນກໍບໍ່ມີ ຕານ້ອຍແທ້. ບັກບົວໃໝ່ບໍ່? ຈະຕ້ອງວ່າໃໝ່ ມື້ນີ້ເລີຍ ຖ້າວ່າບັກບົວໃໝ່ບໍ່ ໃໝ່ເລີຍ ມື້ນີ້ເລີຍຄືກັນ. ຂໍແກະໄດ້ບໍ່ຕາອີກໜຶ່ງ ແກະ ເບິ່ງເດີວ່າຊິມີໃນບໍ່? ເລີຍມີ ມີຢູ່ ໃນແບບນີ້ແຫຼະ ມີຢູ່ເດ້. ບັກບົວຕາຫວານມັນຕ້ອງເປັນແນວນີ້ແຫຼະ. ມັນອາດຈະບັກບົວທົ່ວໄປ ໄດ້ກິນ ແລ້ວຊີເຟກມັນບໍ່ຢາກແກະ ມັນກໍຄືບັກບົວບ່ອນອື່ນ. ໂອເຄ ກິນໄດ້ຢູ່ ກິນໄດ້ເລີຍໃຊ່ປະ? ບັກບົວປູກເອງ ຫຼືບັກບົວມາແຕ່ໜອງ? ບັກບົວມາແຕ່ໜອງຈ້າ ບໍ່ໄດ້ບັກບົວປູກເອງ ປູກຢູ່ໜອງຈ້າ ບໍ່ໄດ້ປູກເອງຈ້າ ໜອງປູກ. ມາກັນໄດ້ເດີ ລົດຊາດຮ້ານນີ້ແຊບຖືກໃຈ. ມາຫາຮ້ານເອື້ອຍເພິ່ນໄດ້ ເພາະວ່າຕານ້ອຍທີ່ສຸດໃນໂລກ ແຕ່ກໍມີໃນຢູ່ ຕີປາກ. ອ້າຍ ອັນນີ້ຕາໃຫຍ່ແຮງເດີ ລະເຊື່ອງໄປລຸ່ມ ຄົນດີໆລະມັກເຊື່ອງ. ເພາະເຮົາບໍ່ໄດ້ຊື້ ເພາະເຮົາບໍ່ມີເງິນມາຂໍກິນຂອງໝູ່ເອົາ. ວ້າຍ ທ່ານຜູ້ຊົມ ມື້ນີ້ຈະພາທ່ານຜູ້ຊົມມາເບິ່ງຂົວທາງອ້ອມ ເປັນຂົວທີ່ຫຼາຍຄົນໃຝ່ຝັນຢາກຈະມາ ເພາະວ່າຂົວແຫ່ງນີ້ງາມເຫຼືອເກີນ. ເຊື່ອໄດ້ວ່າຫຼາຍຄົນຢາກຈະມາຂົວທາງອ້ອມແຫ່ງນີ້. Amazing ຫຼາຍ ໃຝ່ຝັນມາຕະຫຼອດຊີວິດຢາກມາຂົວທາງອ້ອມແຫ່ງນີ້. ຕອນນີ້ຢູ່ທີ່ຂົວທາງອ້ອມເນາະ ນະຄອນຫຼວງວຽງຈັນຂອງພວກເຮົານີ້ເອງ ບໍ່ໄກຈາກນະຄອນຫຼວງ ບໍ່ໄກຈາກຕົວເມືອງ ທຳມະຊາດເຫັນເລີຍ ເຫັນນ້ຳງື່ມດ້ວຍ ບໍ່ຕ້ອງໄປໄກ. ຢູ່ນະຄອນຫຼວງວຽງຈັນກໍມີຂົວທາງອ້ອມແບບນີ້. ຖາມວ່າຮ້ອນບໍ່? ຮ້ອນ. ຮ້ອນຫຼາຍບໍ່? ຫຼາຍ. ໂຊກດີຢ່າງໜຶ່ງ ໂຊກດີແຕ່ບໍ່ຕາຍ ແດດຮ້ອນຂະໜາດນີ້. ທ່ານຜູ້ຊົມ ສອງຟາກຂ້າງເຕັມໄປດ້ວຍຄວາມສວຍງາມຂອງແມ່ນ້ຳງື່ມ. ທີ່ສຳຄັນເລີຍ ຂົວແຫ່ງນີ້ໄດ້ມາແລ້ວ ຢາກມາອີກ ເພາະວ່າມີກຸ້ງເຕັ້ນຢູ່ລຸ່ມ. ໂອ້ຍ ເຈົ້າງາມເລີດກວ່າສິ່ງໃດ ທຳມະຊາດສ້າງໄວ້ ສີລານ້ອຍໃຫຍ່ ງາມເລີດຂະໜາດ ສົມໄດ້ພຽງເຈົ້າ ດັ່ງເຈົ້າແປງປັ້ນແປງມາ ງາມແທ້ງາມເດັ່ນນັກໜາ ນົກສາລິກາຢູ່ທາງ ໂອ້ ລາຕີເລໄລລາລົມ ເສຍງຕີປະສົມ ພະວາຄຸມທົມອ້ວນອົງອາລີ. ເອີ້ນໄດ້ວ່າໃຜທີ່ມາຕະຫຼາດດົງໝາກຄາຍແລ້ວ ຕະຫຼາດນີ້ຂໍບອກໄວ້ເລີຍວ່າ ມີສັດປ່າຫຼວງຫຼາຍເລີຍ ບໍ່ວ່າຈະເປັນຊ້າງ ເສືອ ຫຼາກຫຼາຍສິ່ງຫຼາກຫຼາຍຢ່າງເລີຍເນາະ ເສືອກໍມີ ປິກາຈູກໍມີວະ ປິກາຈູກໍມີ. ເອີ້ນວ່າຕະຫຼາດນີ້ມີສັດປ່າ ນີ້ ໂຕນີ້ແມ່ນເສືອ. ໃຜຢາກເຫັນສັດປ່າມາຕະຫຼາດນີ້ເລີຍເດີ. ຊ້າງ ຊ້າງກໍມີ. ຕະຫຼາດແລກຂອງເມືອງລາວທີ່ມີສັດປ່າຫຼາຍຂະໜາດນີ້. ໃຜບໍ່ມາງານນີ້ ໂອ້ຍ ຕາຍ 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 ພາດແນ່ນອນທີ່ໄດ້ເຫັນສັດປ່າຫຼວງຫຼາຍຢູ່ທີ່ຕະຫຼາດດົງໝາກຄາຍ. ຢາກໄດ້ໂຕໃດ ດຶງເອົາເລີຍ ເພາະວ່າເພິ່ນມັດໃສ່ເຊືອກໃຫ້ແລ້ວ. ຕອນນີ້ພວກເຮົາກຳລັງຍ່າງເລາະ ເມື່ອຍໆກັນແລ້ວ ມາຊິມ ມາຊິມຫຍັງບໍ່? ນ້ຳດື່ມ. ບໍ່ຕ້ອງຊິມອັນຫຍັງຍາກ. ເອົາສອງແກ້ວ. ແກ້ວເທົ່າໃດ? ແກ້ວ 5000 ສອງແກ້ວ 10000. ເອີ້ນໄດ້ວ່າເປັນເປັບຊີທີ່ບໍ່ຄືໝູ່. ບໍ່ຄືໝູ່ປານໃດ? ພີ່ວ່າສີດຳ ສີດຳ. ວ່າກິນຂາວ ບອກວ່າຂ້ອຍໄປລະ. ເປັບຊີບ້ານເພິ່ນບໍ່ຄືໝູ່ຈ້າ ເປັບຊີແຖວນີ້ດຳຈ້າ ບ່ອນອື່ນຂາວເດີ ແມ່ນບໍ່? 5 ບວກ 5 ເປັນ 8. ຕະຫຼາດນີ້ທີ່ສຳຄັນເປັນຕະຫຼາດບໍ່ຄືບ້ານຄືເມືອງ ເພາະວ່າຫຍັງ? ເປີດເພງດ້ວຍ ເຕັ້ນໄປນຳດ້ວຍ ມີຄວາມສຸກເນາະ. ແມ່ນ ບໍ່ເຫງົາ ບໍ່ເຫງົາ. ເຄີຍເຫງົາບໍ່ມາຕະຫຼາດນີ້? ເຫງົາ ເຫັນເຈົ້າບໍ່ເຫງົາເລີຍ. ນີ້ ລະວັງເມຍຈະຕີຂ້ອຍເດີ ລະວັງເມຍຕີປາກເດີ ຈັກໜ່ອຍເດີ. ອຸ້ຍ ເປັບຊີລາວແຊບ ມັນກໍຄືບ່ອນອື່ນລະບາ ທາງດຽວກັນເນາະ. ມີສັງທອງດ້ວຍ ລູບໄດ້ບໍ່? ອຸ້ຍ ນີ້ ຮ້ານນີ້ມີຄວາມພິເສດ ມີຫອຍໃຫຍ່ ຫອຍຮ້ານລາວໃຫຍ່ເດີ ຂໍບອກ. ລາວວ່າມີສຽງ. ອຸ້ຍ ຫອຍເອື້ອຍນີ້ມີສຽງ ເປັນສຽງລົມ. ຕາຍ ມີຮ້ານດຽວນະເຈົ້າທີ່ມີຫອຍໃຫຍ່ຂະໜາດນີ້. ຫອຍນີ້ມີດົນແລ້ວບໍ່ເອື້ອຍ? ງວດນີ້ 33 ງວດນີ້ແມ່ນ. ຕາຍ ຂ້ອຍງຶດຮ້ານເຈົ້າຫຼາຍ ມີຫອຍດ້ວຍ. ເອົາຫອຍມາສົ່ງຫາຮ້ານ ຈະແມ່ນລາວບໍ່ອາຍ. ຖ້າມີຂອງໃຫຍ່ລາວຊິອາຍເຮັດຫຍັງ? ເດັກ ມີຂອງໃຫຍ່ລາວຊິອາຍເຮັດຫຍັງວ່າຊັ້ນ. ອັນນີ້ ອັນຮ້ານລາວກໍຈະເປັນໂຊນຂອງປາແຫ້ງ. ອັນນີ້ກໍຄື ໝາກຈອງ ໝາກຈອງບານ ແຊ່ປຸບບານປັບ ຄັນບໍ່ບານລາວເອີ້ນວ່າມາທ້າເລີຍເມື່ອຍ ຄັນບໍ່ບານລາວບໍ່ເອົາເງິນ ບໍ່ໄດ້ມີເງິນຊື້ດອກ ເລາະເບິ່ງຂອງເງິນເພິ່ນຊື້. ແຕ່ຢ່າລືມເດີ ແຕ່ຢ່າລືມເດີ ມາຮ້ານນີ້ມີຫອຍ. ອັນນີ້ກໍແມ່ນຕະຫຼາດດົງໝາກຮາຍທີ່ພວກເຮົາພາມາເລາະ ມາເລາະຫຼາຍບໍ່ໄດ້ ເຂົາເຈົ້າຊິດ່າ. ເນາະ ເວລາຂອງທາງລາຍການຂອງພວກເຮົາ ແລະ ຢ່າລືມເຂົ້າໄປ Subscribe ໄດ້ທີ່ສະຖານີຮູທີວີຂອງພວກເຮົາ ແລະ ທ່ານຈະຕິດກັບດຸກດິກຕະຫຼອດໄປ. ລາຍການກະເທີຍເຖົ້າ Holiday ຕອນນີ້ໝົດເວລາລົງແລ້ວ ພົບກັບພວກເຮົາໃນໂອກາດໜ້າເດີ. ສະບາຍດີ.